ສະບາຍດີສູ່ຜູ້ສູ່ຄົນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ, ພົບກັບຊ່ອງພາກອນໄອຕິມແຊບຄືເກົ່າພີ່ນ້ອງ. ມື້ນີ້ຊິມານຳສະເໜີເດີພີ່ນ້ອງເດີ ເປັນເມນູລາບບັກຈອງພີ່ນ້ອງ, ລາບບັກຈອງ. ນີ້ລາບບັກຈອງ ນີ້ ມື້ນີ້ແມ່ບ້ານເພິ່ນເຮັດລາບບັກຈອງເດີພີ່ນ້ອງ. ນີ້ ກ່ອນອື່ນກະເຮົາກະເອົາບັກຈອງທີ່ກຽມໄວ້ເນາະ ກຽມໄວ້ ມາລ້າງນ້ຳສະອາດເນາະ, ລ້າງນ້ຳສະອາດແລ້ວກະມາແຊ່ນ້ຳ, ແຊ່ນ້ຳນີ້ກະເປັນນ້ຳສະອາດຄືກັນພີ່ນ້ອງ. ນີ້ເນາະ ມາແຊ່ໃສ່ນ້ຳໄວ້, ແຊ່ນີ້ເພື່ອໃຫ້ບັກຈອງມັນຜຸຂຶ້ນເນາະ, ເພື່ອຊິເອົານວນບັກຈອງນະໄປເຮັດລາບບັກຈອງຫັ້ນແຫຼະພີ່ນ້ອງ. ນີ້ກະແຊ່ໄວ້ນີ້ກະຊິປະມານໃຊ້ເວລາຢູ່ປະມານ 25 ຫາ 30 ນາທີພຸ້ນແຫຼະພີ່ນ້ອງ, ຂຶ້ນກັບບັກຈອງເຊັ່ນກັນເດີພີ່ນ້ອງເດີ. ຄັນບັກຈອງໃດທີ່ວ່າເປັນບັກຈອງທີ່ມັນຕົກແຕ່ຕົ້ນມັນແທ້ໆເນາະ, ທີ່ວ່າມັນແກ່ແລ້ວນະ ອາດຈະຜຸໄວແລ້ວກໍຜຸງາມເນາະ, ແຕ່ຖ້າເປັນບັກຈອງທີ່ວ່າບໍ່ແກ່ປານໃດເນາະ ທີ່ວ່າເພິ່ນເຮັດມານີ້ ມັນກໍຈະບໍ່ຜຸງາມເນາະ. ໄລຍະທີ່ລໍຖ້າບັກຈອງເນາະ, ຖ້າບັກຈອງຜຸນັ້ນ ແມ່ບ້ານເພິ່ນກໍກະກຽມເຮັດເຫຍື່ອມັນເດີພີ່ນ້ອງເດີ. ບ້ານຂ້ອຍເອີ້ນເຮັດເຫຍື່ອມັນເດີພີ່ນ້ອງ, ບ້ານພາກອນວ່າເຮັດເຫຍື່ອ. ມື້ນີ້ເອົາປາດຸກເດີພີ່ນ້ອງ ເຮັດເຫຍື່ອມັນ. ນີ້ພາຍຫຼັງຕົ້ມປາດຸກແລ້ວ ເພິ່ນກໍຊິມາ ຕົ້ມສຸກແລ້ວ ເພິ່ນກໍຊິມາໄຈ້ເອົາແຕ່ຊີ້ນມັນເດີພີ່ນ້ອງເດີ, ເອົາແຕ່ຊີ້ນປາ ຫຼືວ່າປາດຸກມັນເນາະ, ເພື່ອເອົາແຕ່ຊີ້ນມັນ ເພື່ອແຍກເອົາອອກມາ ເພື່ອຊິມາຕຳແບບຄືປົ່ນນີ້ແຫຼະພີ່ນ້ອງ. ອັນນີ້ກໍຊິເປັນຜັກທີ່ວ່າເປັນເຫຍື່ອມັນແຫຼະພີ່ນ້ອງເນາະ, ມີບັກແຂ້ງ ບັກເຂືອ ມີໜໍ່ໄມ້ເນາະ, ມີຫົວຫອຍ ນີ້ ມີໝາກດິ້ນໄມ້ ຫຼືວ່າໝາກດິ້ນພ້າເດີພີ່ນ້ອງເດີ. ນີ້ ທີ່ວ່າມາເຮັດເຫຍື່ອມັນພີ່ນ້ອງ, ບ້ານພາກອນເອີ້ນວ່າເຮັດເຫຍື່ອມັນເດີພີ່ນ້ອງເດີ. ນີ້ ສິ່ງທີ່ຂາດບໍ່ໄດ້ນີ້ ນ້ຳປາແດກເດີພີ່ນ້ອງເດີ. ທີ່ນ້ຳປາແດກນີ້ ນ້ຳປາແດກທີ່ເຮົາປຸງສຸກແລ້ວເນາະ, ລວກຕົ້ມແລ້ວເນາະ. ນີ້ກໍມາເບິ່ງບັກຈອງທີ່ເຮົາແຊ່ໄວ້ເນາະ, ແຊ່ໄວ້ໄດ້ປະມານ 30 ນາທີແລ້ວເນາະ. ນີ້ກໍມາເບິ່ງ ມັນກໍຜຸງາມດີຢູ່ພີ່ນ້ອງ. ນີ້ ຫຼັງຈາກນັ້ນກໍຊິມາໄຈ້ເອົາແຕ່ນວນເນາະ, ເອົາແຕ່ນວນທີ່ມັນຜຸອອກມານະ, ໄຈ້ເອົາແຕ່ນວນບັກຈອງເດີພີ່ນ້ອງເດີ ເພື່ອຊິໄປທຳລາບເນາະ. ໄລຍະນີ້ກໍແມ່ນຊອຍຫົວຫອມ, ຊອຍຫົວຫອມແມ່ນທີ່ເຮົາກຽມໄວ້ສາກ່ອນເນາະ. ນີ້ ຊອຍລະອຽດເນາະ, ມີບັກຖົ່ວຜັກຍາວ ມີບັກເຂືອ ບັກແຂ້ງ, ບັກແຂ້ງຂົມເດີພີ່ນ້ອງເດີ ເອົາໃສ່ນີ້. ໂອ້ຍ ຮັບຮອງໂລດພີ່ນ້ອງ ແຊບ. ນີ້ເນາະ ຖືວ່າກໍໄດ້ກຽມເຄື່ອງມັນທຸກອັນທີ່ເຮົາກຽມໄວ້ ມັນຄົບຮຽບຮ້ອຍແລ້ວ ກໍຊິມາໄຈ້ເອົານວນບັກຈອງເດີພີ່ນ້ອງເດີ. ເອົານວນບັກຈອງ ເອົາແຕ່ນວນມັນ ແລ້ວກໍເກັບເປືອກ, ເປືອກມັນຈະເປັນບາງໆເນາະພີ່ນ້ອງ, ຄືອັນນັ້ນ ຄ້າຍຄືເຈ້ຍ ຄືອັນນີ້ແຫຼະເນາະ ເປັນບາງໆ. ແຕ່ເຮົາ ເວລາມັນຜຸແລ້ວ ມັນກໍຊິອອກມາເນາະ, ອອກມາແລ້ວກໍຊິໄປໄຈ້ອອກເນາະ, ເອົາແຕ່ນວນມັນເນາະພີ່ນ້ອງ. ນີ້ ແມ່ບ້ານເພິ່ນກໍຊິມາໄຈ້ເອົາແຕ່ນວນມັນເດີພີ່ນ້ອງເດີ. ນີ້ ໄຈ້ເອົາເນາະ, ໃຊ້ເວລາພໍສົມຄວນເນາະ, ໃຊ້ຄວາມລະອຽດພໍສົມຄວນເດີພີ່ນ້ອງເດີ. ກິນລາບບັກຈອງເນາະ ເປັນອາຫານທີ່ເອີ້ນວ່າອາຫານຕາມລະດູການກໍແມ່ນເດີພີ່ນ້ອງ. ປີໜຶ່ງຈະໄດ້ ເພິ່ນຊິອອກໝາກເທື່ອໜຶ່ງເດ້ເນາະ, ເປັນລະດູການມັນຈຶ່ງໄດ້ກິນເດີພີ່ນ້ອງເດີ. ນີ້ ແມ່ບ້ານເພິ່ນກໍຊິມາໄຈ້ເອົາແຕ່ນວນມັນ ໂຕມັນຜຸຂຶ້ນມາເດ້ເນາະ. ນີ້ ຊິມາໄຈ້ເອົາເດີພີ່ນ້ອງເດີ. ບ້ານພາກອນເອີ້ນບັກຈອງເນາະ. ອັນນີ້ລາບບັກຈອງ ຄ້າຍຄືລາບເທົາເດີພີ່ນ້ອງເດີ. ທີ່ວ່າເຄື່ອງປຸງເນາະ ເປັນ ເຫຍື່ອເປັນຜັກຫອມ ເຂົ້າຂົ້ວ ຫົວຫອມ ແມ່ນຫຍັງຕ່າງໆນີ້ ແມ່ນຄືກັນກັບລາບເທົາ ຂັ້ນຕອນຕ່າງໆແມ່ນເຮັດຄືກັນກັບລາບເທົາເນາະ ພີ່ນ້ອງເນາະ. ຕ່າງແຕ່ວ່າບັກຈອງເຮົາຊິບໍ່ໄດ້ລວກໃຫ້ມັນສຸກກ່ອນເນາະ ເທົານີ້ເປັນ ບາງທ້ອງຖິ່ນເພິ່ນກໍລາບດິບເນາະ ບາງທ້ອງຖິ່ນເພິ່ນກໍລວກເນາະ. ອັນນີ້ແມ່ນ ນີ້ລາບບັກຈອງເນາະ. ຫຼັງຈາກນັ້ນແມ່ບ້ານເພິ່ນກໍຊິຕຳເຄື່ອງປຸງມັນແຫຼະພີ່ນ້ອງ ເອີ້ນເຫຍື່ອມັນແຫຼະ ເນື້ອປາດຸກທີ່ເປັນໃຈອອກມາເນາະ ກໍໄປຕຳເຮັດຄືປົ່ນນີ້ເນາະ ຕຳແລ້ວກໍປຸງ ປຸງແລ້ວກໍເອົາມາເທໃສ່ກັບບັກຈອງຫັ້ນແຫຼະພີ່ນ້ອງ ກັບບັກຈອງທີ່ກຽມໄວ້ເນາະ. ນີ້ ໃຜເຄີຍກິນກໍຊິແຊບເນາະ. ບັກຈອງນີ້ມີສັບພະຄຸນເປັນຢາເຢັນເດີພີ່ນ້ອງເດີ ຖືວ່າສະໝານແຜໃນກະເພາະອາຫານເນາະ ເໝາະໃນການກິນໃນຍາມພວກທີ່ເປັນຮ້ອນໃນແມ່ນຫຍັງຕ່າງໆເດີພີ່ນ້ອງເດີ. ນີ້ ນີ້ເພິ່ນກໍປຸງເນາະ ປຸງ ເອີ້ນວ່າປຸງເຫຍື່ອມັນແຫຼະພີ່ນ້ອງ ເຄື່ອງປຸງມັນແຫຼະ. ແມງວັນກໍມາຫຼາຍແທ້. ນີ້ເພິ່ນກໍປຸງເນາະ ອັນນີ້ແມ່ນຂັ້ນຕອນປຸງລາບບັກຈອງນີ້. ພາຍຫຼັງທີ່ເພິ່ນປຸງເຫຍື່ອມັນແລ້ວ ເພິ່ນກໍຊິ ແມ່ບ້ານເພິ່ນກໍຖອກບັກ ອັນນັ້ນ ເທບັກຈອງລົງໄປເນາະ. ນີ້ກໍເອົາຜັກຫອມ ແມ່ນຫຍັງຕ່າງໆ ເຂົ້າທີ່ກຽມໄວ້ເນາະ ເອົາມາໃສ່ກັນ ກໍມາຄູເລຄູເລໃຫ້ເຂົ້າກັນເນາະ. ເພາະວ່າໃນເຫຍື່ອມັນເນາະ ທີ່ວ່າແມ່ບ້ານເພິ່ນຕຳເນື້ອປາດຸກແມ່ນຫຍັງທີ່ເພິ່ນກຽມໄວ້ນັ້ນເນາະ ເພິ່ນຈະໃສ່ຄົບເບິດແຫຼະເນາະ ເຄື່ອງປຸງ ມີເຂົ້າຂົ້ວ ຫົວຫອມ ແປ້ງນົວເນາະ ທີ່ວ່າໃສ່ເບິດແລ້ວເນາະ ມີແຕ່ມາເທໃສ່ ກະເຮັດຄູເລຄູເລໃຫ້ມັນເຂົ້າກັນເນາະ ກໍຖືວ່າເປັນອັນສຳເລັດແລ້ວເນາະພີ່ນ້ອງ. ໃນຂັ້ນຕອນທີ່ວ່າ ໃນຂັ້ນຕອນນີ້ເນາະ ຖືວ່າມີແຕ່ຄູເລໃຫ້ເຂົ້າກັນ ແລ້ວກໍຊີມເບິ່ງລົດຊາດເນາະພີ່ນ້ອງເນາະ. ນີ້ແມ່ບ້ານເພິ່ນກໍຊິຊີມເບິ່ງລົດຊາດເນາະ ວ່າມັນເປັນແນວໃດ ມັນພໍດີແລ້ວບໍ່ ມັນແຊບແລ້ວບໍ່ເນາະ. ນີ້ແມ່ບ້ານເພິ່ນກໍຊີມເບິ່ງເນາະ ນີ້ ໂອ້ ຍົກໂປ້ ແຊບແລ້ວ ແຊບແລ້ວ ເພິ່ນວ່າ. ຫຼັງຈາກນັ້ນກໍຊິຕັກເນາະ ຕັກໃສ່ຖ້ວຍ ກໍຖືວ່າພ້ອມເສີບເດີພີ່ນ້ອງເດີ. ຂອບອົກຂອບໃຈເດີທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມເນາະ ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈເດີ ມີສຸຂະພາບແຂງແຮງເນາະ. ຂອບອົກຂອບໃຈທີ່ເຂົ້າມາຊົມເນາະ ກໍຝາກແດ່ເດີ ກົດໄລກົດແຊໃຫ້ແດ່ເດີ ກົດຕິດຕາມໃຫ້ແດ່ເດີ ທຸກໆທ່ານເດີ. ນີ້ ຫຼັງຈາກນັ້ນກໍຊິມາກິນເນາະພີ່ນ້ອງເນາະ. ນີ້ ໃສ່ລູກໂດດອີກເນາະພີ່ນ້ອງ ນີ້ ແຊບໆ ບາຍບາຍ ເຈີກັນຄລິບໜ້າເດີ ທຸກໆທ່ານເດີ. ຂອບອົກຂອບໃຈເດີທີ່ເຂົ້າມາເບິ່ງມາຊົມເນາະ ຂໍຂອບອົກຂອບໃຈຫຼາຍໆ. ບາຍບາຍ ເຈີກັນຄລິບໜ້າເດີ ທຸກໆທ່ານ. ນີ້ ແຊບ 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 ພີ່ນ້ອງ ແຊບ ຮັບຮອງວ່າແຊບອີ່ຫຼີ.